ໄຫ້ພຽງລູກ ຮະ ບອກພໍ່ນະ ແມ່ໄຫ້ພຽງ ຢາກໄດ້ຂະໜົມ ແມ່ນພໍ່ລືມຊື້ມາໃຫ້ນະ ມາ ເບິ່ງດູ ມີບໍ່? ຮະ ມີບໍ່? ຮະ ມີບໍ່? ຊິເອົາໄປປັນໃຜຖົງໜຶ່ງນະ? ໄຂ່ຊູ ເອີ ໄຂ່ພ້ອມ ເອົ້າ ຫັ້ນໆໆ ເກັບເອົານຳແມ່ ເອົາ ໄຂ່ສຸກໄປໄວ້ໃຫ້ອ້າຍກິນກັບເຂົ້າເດີ. ຫຼ້າຊິໄປປັນອ້າຍຕິ ຮະ ບໍ່ລູກ? ໂອ້ຍ ນີ້ລະພີ່ນ້ອງເອີຍ ຊີວິດແຕ່ລະມື້ກໍໄດ້ ຫຼິ້ນກໍໄດ້ເນາະ. ແມ່ນ ໂຕເທົ່າໃດເສື້ອແບບນີ້? ໂຕລະ 35,000 ກີບ. ເອີ ເຄື່ອງມືໜຶ່ງໄດ໋ນີ້ນະ ມືໜຶ່ງ ນະ ເປັນຊົງ ບົກຊົງບົກເຊີກໍມີ ຊົງກິລາ. ມີຫຼາຍບໍ່ຊຸດແບບນີ້ນະ? ຍັງຫຼາຍຢູ່ເນາະ. ສິ້ນກໍມີ. ແມ່ນ ສິ້ນແຕ້ມກໍມີນະ ເສື້ອມັນ ນີ້ເນາະ ເສື້ອໄວລຸ້ນນະ. ແມ່ນ ໃສ່ໄດ້ອັນນີ້ນະ. ງາມຫັ້ນແຫຼ້ວ. 35,000. ອອກທີ່ມັນຍັງຂະໜົມນະ. ນັ້ນນະ ຮະ ເສື້ອນຸ່ງທຳງານນີ້ ເຮັດແບບນັ້ນຈັ່ງເຫ່ຍນະ. ໄດ້ມາ ເອົາ ມັນເກັບໄດ້ຢູ່ນະ. ໝາຍາດກິນບໍ່ເຊະ. ໂອ້ຍ ໄປຖືໄປໄດ້ຈັ່ງໃຫ້ມັນເຫ່ຍ. ເບິດແລ້ວບໍ່? ເກັບເອົາ. ຢ່າເຮັດ ມັນຖືກຂີ້ດິນລະລຸງເປື້ອນນະ. ຖິ້ມ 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 ບໍ່ເອົາຢ່າ. ມື້ອື່ນຈັ່ງຊື້ມາໃໝ່. ເກັບໄດ້ຢູ່ນະ ມັນບໍ່ຖືກຂີ້ດິນ. ຖືກແລ້ວເກີດ. ຮອດເຮືອນພີ່ນ້ອງເອີຍ ລົດກໍບໍ່ທັນໄດ້ມອດຢູ່ ບໍ່ທັນເຂົ້າຮົ້ວຊ້ຳ ມາແຕ່ຖ່າຍຄລິບ. ອ້າວ ພໍ່ມາເຮັດປະຕູບໍ່ພໍ່? ເອີ ສະບາຍດີພໍ່. ເອີ ສະບາຍດີ. ອໍ ເຮັດປະຕູນ້ອຍເນາະ. ມື້ເຊົ້ານີ້ເຮັດປະຕູໃຫຍ່ຢູ່ພຸ້ນ ມື້ເຊົ້ານີ້ພີ່ນ້ອງເອີຍ. ພໍ່ ຕົວໜ້າ ມາກິນເລີຍນະ. ເອົ້າ ອີຫຼ້າກໍລູກ ອີຫຼ້າໄປເອົານ້ຳເຢັນເລີຍນະ. ສະບາຍດີອີຫຼ້າ. ນາງເດຍນ້ອຍພີ່ນ້ອງເອີຍ ບໍ່ໄດ້ອາບນ້ຳ ມຸມແມວ. ໄປ ໄປເອົານ້ຳມາສູ່ປູ່ກິນກ່ອນໄປ. ແລ່ນໆ ໂອ້ ເຮືອນເຮົາກໍໄດ້. ມາ ມາ ມາຫານ້ຳເຢັນສູ່ປູ່ກິນກ່ອນ. ໂອ້ ເອົາ ພີ່ນ້ອງເອີຍ ມາຮອດເຮືອນແລ້ວ ເປັນທີ່ຮຽບຮ້ອຍບາດນີ້. ອີຫຼ້າກໍຕ້ອນຮັບ ແລ່ນລັດພໍ່ພີ່ນ້ອງເອີຍ. ສະບາຍດີແມ່ລຸງປ້າແດ່ລູກ. ແມ່ລຸງແມ່ປ້າສະບາຍດີແດ່ລູກ. ອີຫຼ້າ ໂອ້ຍ ເປັນຕາຊັງແທ້ເນາະບາດນີ້. ສະບາຍດີ ຈັບເຈືອເດີ. ແມ່ລຸງປ້າເອີຍ ແມ່ລຸງປ້າເອີຍ. ເອົ້າ ງິ້ວຄືເຕັມອັນນີ້. ປອດໂຕ ມຸມແມວແທ້ນີ້. ໃຜບໍ່ອາບນ້ຳໃຫ້ນີ້? ໂອ້ຍ ໄປຫຼິ້ນ. ເອົ້າ ແມ່ເຮັດຫຍັງຊະນີ້? ເອົາ ສະບາຍດີເຖົ້າ. ແກະງິ້ວມືເປື້ອນ ສະບາຍດີເດີ. ແກະງິ້ວ ຕຽມຍັດໝອນບໍ່? ແມ່ນ ບໍ່ແມ່ນໄດ້ຫຼາຍຊອບເດ້. ວ້າ ຮົກແທ້ນີ້. ຕັ້ງໄວ້ ແມ່ນຫຍັງ ແລ້ວ ອັນຫຍັງອັນນີ້ເດ້ ມັນເຂົ້າຫູເຂົ້າຕາເປື້ອນເບິດນີ້. ມານີ້ໄດ້ຫຼາຍຊອບແລ້ວບໍ່? ແກະໄດ້ສີ່ຫ້າຊອບນີ້ແຫຼະ. ໂອ້ ງິ້ວເກົ່ານະ ງິ້ວເອົາມາຈາກເສື້ອ. ເຈົ້າລະມາເອົາໃນມັນອອກບໍ່? ເຈົ້າຂະລົນໃສ່ນີ້ລະມັນໃນມັນອອກບໍ່? ແມ່ນ ຮ່ອນໃນມັນອອກ. ອໍ ງິ້ວເຕັມຫົວເຕັມຫາງ ພີ່ນ້ອງເອີຍ. ມີຫຍັງກໍໄດ້ເບິ່ງແດ່ ລູກ. ໃນໃສປູ່ເວົ້າໃຫ້ເອົານ້ຳມາກິນນະ ໄປເອົາໄປ. ນ້ຳເຢັນມາສູ່ປູ່ກິນ. ໃຫ້ປູ່ລາວເຮັດອັນນັ້ນນະ. ແກະງິ້ວໄວ້ຍັດໝອນໄວ້ໝູນ ພີ່ນ້ອງເອີຍ. ແຕ່ຮົກທົ່ວເຮືອນແມ່ເຮັດແກະງິ້ວຍັງບໍ່ໄດ້ອະນາໄມຢູ່. ອ້າຍໃຫຍ່ພັດນອນເປີດພັດລົມບາດນີ້. ສະບາຍດີລູກຫຼ້າ. ຮະ ເຮັດໄດ້ຈັ່ງນອນເປີດພັດລົມບາດນີ້ ບໍ່ໄປຊ່ອຍແມ່ແກະງິ້ວບາດນີ້ ລູກກໍໄດ້. ເອົານ້ຳໄປສູ່ປູ່ກິນກ່ອນ. ຮະ ກິນນົມ ເວົ້າໄປ. ເບິ່ງ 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 ພໍ່ອອກນີ້ ມາພີ້. ອໍ ໂຕ ລູກສາວກໍໄດ້. ນ້ຳໄປໃຫ້ປູ່ກິນກ່ອນ. ນ້ຳກໍແພງຢູ່ແລ້ວ ມັນກິນໄດ້ ໄດ້ແລ້ວ. ນີ້ພຽງບາດນີ້ ໄຫ້ພຽງລູກ. ຮະ? ບອກພໍ່ນະ ແມ່ໄຫ້ພຽງ. ຢາກໄດ້ຂະໜົມ. ແມ່ນພໍ່ລືມຊື້ມາໃຫ້ນະມາ. ເບິ່ງດູ ມີບໍ່? ຮະ? ມີບໍ່? ຮະ? ມີບໍ່? ຊິເອົາໄປປັນໃຜຖົງໜຶ່ງນະ? ໄຂ່ຊູ ເອີ ໄຂ່ພ້ອມ. ເອົ້າ ຫັ້ນໆໆ ເກັບເອົານຳໄໝ. ເອົາ ໄຂ່ສຸກໄປໄວ້ໃຫ້ອ້າຍກິນກັບເຂົ້າເດີ. ລາຊິໄປປັນອ້າຍຕິ? ຮະ? ບໍ່ລູກ. ໂອ້ຍ ນີ້ລະພີ່ນ້ອງເອີຍ ຊີວິດແຕ່ລະມື້ກໍໄດ້ ເພິ່ນມາກໍໃຫ້ແອວລັດເຂົ້າໜົມ ຕ້ອນເຂົ້າໜົມ ບາງມື້ກໍບໍ່ໃຫ້ ບາງມື້ກໍໃຫ້ພີ່ນ້ອງເອີຍ. ແຕ່ວ່າສ່ວນຫຼາຍມີແຕ່ໃຫ້ ສ່ວນມາກໄດ້ຊື້ມາຕ້ອນເພິ່ນ ຄັນບໍ່ຕ້ອນລະເພິ່ນຢາກໃຫ້ແອວເລີຍຕອນແລງນະ ເພິ່ນລຶ້ງເດ້. ນ້ຳມາສູ່ພໍ່ກິນກ່ອນ ບອກລູກກະແອວ. ພໍ່ບໍ່ໄດ້ໄປທາງໃດບໍ່ພໍ່ມື້ນີ້? ຄື ໄປ ຫາກໍມາແລ້ວ ມາເຮັດປະຕູເດ້. ເອົາ ໂອ້ຍ ອ່ະ ສະບາຍດີເດີພີ່ນ້ອງ FC ເບິດສຸຄົນ. ເອີ ກິນນ້ຳ ກິນນ້ຳເຢັນເດີ. ເຈົ້າເຮັດກວ້າງຂຶ້ນອີກຕິ ຫຼືຊ່ຳເກົ່າ? ກວ້າງມັນໄຂງ່າຍ. ມີແຕ່ອັນ ເຈົ້າຂຸດອອກອີກຕິ ຫຼື ຕົວນີ້ເລີຍຖອນອອກ ຖອນເນາະ. ເອີ ມັນກວ້າງເນາະ ແຕ່ວ່າຕົວນີ້ມັນບໍ່ແໜ້ນນະ ຝັງຕື້ນ ແໜ້ນນຳຕົວນີ້ເດ້ ແໜ້ນນຳຕົວນີ້ຊື່ ຕອກໃສ່ເນາະ ຕອກເຫຼັກໃສ່ເນາະ ຕອກເຫຼັກໃສ່ມັນບໍ່ເຖິງແລ້ວ ມັນຫ່າງເດ້. ມາເຮົາກິນນະ ເຮົາກໍບໍ່ທັນໄດ້ກິນເລີຍເດ້. ໂອ້ຍ ຮ້ອນແທ້ ເຫື່ອຫຼາຍຂະໜາດ. ເອີຍ FC ເອີຍ ນ້ອງເອີຍ ເຫື່ອຫຼາຍ ເຫື່ອຫຼາຍ ເຫື່ອຫຼາຍ. ຢາກກິນງົວອີກແລ້ວ ຢາກແຮງຂະໜາດເລີຍ. ມື້ອື່ນຕ້ອງໄດ້ກິນແລ້ວ ບໍ່ກິນແລ້ວຕາຍແລ້ວ. ຄົນມັກກິນຊີ້ນເດ້. ແມ່ຢູ່ເຮືອນຕິພໍ່? ຍັງບໍ່ໄດ້ໄປນາຕິມື້ນີ້. ອ້າໂຕ ພີ່ນ້ອງເອີຍ ຜູ້ລູກສາວກັບແມ່ຢູ່ເຮືອນຖ້າ. ມື້ນີ້ບໍ່ໄດ້ໄປຂຸດຈິລໍບໍ່? ຮະ? ລູກເຫັນພຽງ? ຮະ? ປັນອ້າຍແລະຂະໜົມນະ ປັນອ້າຍຖົງໜຶ່ງແລ້ວ. ອ່ະ ຖ່າຍຮູບ ຖ່າຍຮູບ. ຮະ? ເກັກລໍ ເກັກລໍ. ອາບແລ້ວນ້ຳ ໝູແມວແຮງ ລູກກໍໄດ້. ເບິ່ງ ຢ່າເຮັດກັບຂອງພໍ່. ເຮີ້ຍ ເຖົ້າ ເຈົ້າຄືໝູແມວແທ້. ຍົງງິ້ວເຂົາ ແກະໃຫ້ລູກດີກວ່າ. ໃຫ້ແມ່ ໃຫ້ແມ່. ຢາກແອບພໍ່ພີ່ນ້ອງ ເພິ່ນແງ່ນ ຄິດຮອດພໍ່ ພໍ່ໄປເບິດມື້. ອໍ ແຕ່ສີເຫຼືອງເປັນຕາແຊບແທ້ນີ້. ເຖົ້າ ໂດຍ ມາໂຄສະນາຂາຍເຄື່ອງປະ. ເທື່ອແມ່ໆ FC ຢາກຊື້ໄປຝາກໃຜ ເພິ່ນຈັ່ງໄດ້ຊ່ອຍເຮົາ. ບໍ່ຕິດ ມາຄົ້ນເບິ່ງນີ້ໜ້ອຍດຽວ. ມີແບບໃດແດ່ ຖ້າໃຜຢາກສົນໃຈຢາກຊື້ໄປຝາກຜູ້ທີ່ທຸກຍາກ ແມ່ໆ ມີຫຼາຍແລ້ວ ຊຸດເດັກນ້ອຍກໍມີ ຊຸດເດັກນ້ອຍກໍມີ. ຂ້ອຍໄປນັ້ນເດີ ຂ້ອຍນຸ່ງສິ້ນກໍມີ. ນີ້ລະພີ່ນ້ອງເອີຍ ຊິໂຄສະນາເລີຍ. ອັນນີ້ນະເປັນເສື້ອບ່າວບອດ ມີເອົາໄປຖິ້ມຢູ່ນີ້ເນາະນີ້. ເຈົ້າມາແລ້ວ ເອົາອອກຈາກກະຕ່າໂລດເລີຍ ປ້າໄວ້ຫັ້ນ. ອໍ ໂດຍ ນີ້ຊິຮົກເຮືອຈັກໜ້ອຍ ເປັນຫ້ອງເກັບຂອງພີ່ນ້ອງ. ເດ້ ອາຈານເກັບແສງກໍໄດ້ ໄດກໍໄດ້ພີ່ນ້ອງເອີຍ. ພໍໄດ້ເຄື່ອງອະໄລມັນຢູ່ນີ້ໝົດ. ເຮົາກະຍັງອັນເກັບໄວ້ຢ່າງດີ ຍັງໃໝ່ຢູ່ ໄປຫາວຽດວ່າເພິ່ນບໍ່ ເພາະວ່າຊິຊື້ເຄື່ອງໄປຕ້ອນອັນນັ້ນເດ້ ເພິ່ນບໍ່ປ່ຽນຄືນ ຈຳເປັນແລ້ວບາດນີ້ພີ່ນ້ອງເອີຍ. ເຄື່ອງອະໄລມັນຫາກເກັບໄວ້ຢ່າງດີ ແຕ່ລະອັນລະແນວເນາະ. ເຮົາຖ້າສັ່ງມາຢູ່ ລະຊິໃຫ້ເພິ່ນຕິດຕັ້ງເບິ່ງລາຍລະອຽດ ຈັ່ງຈະວ່າກັນ. ໄດ້ເລີຍ ໝວກພ້ອມເຫຼືອຂາຍຕັ້ງແຕ່ສົງການພຸ້ນ. ອໍ ໝວກ ບໍ່ນາເຖົ້າ ບໍ່ຊິຖອກເຮັດຫຍັງ ຄ້ານເກັບເຂົ້າໄດ້ຂ້ອຍ. ອ້າວ ຄັນບໍ່ຖອກເລີຍ ແລ້ວຊິຮູ້ວ່າມີແນວໃດແນວໃດແນ່. ເຈົ້າກໍບອກວ່າມີລຸ້ນນັ້ນລຸ້ນນີ້ແຫຼະ ປະຈຳຍັງເບິ່ງ ຂ້ອຍຄ້ານເກັບນຳເດ້ຂ້ອຍ. ຂ້ອຍແຮງເມື່ອຍຈ້ະ. ຈົ້າຊິຖອກເບິ່ງບໍ່? ນະ ມັນມີຊຸດເດັກນ້ອຍແດ່ ຊຸດກະໂປງເດັກນ້ອຍແດ່ນະ ບໍ່ໄດ້ໄປຂາຍເຄື່ອງ ຄາຝົນ ບໍ່ມີລົດໃຫຍ່ເດ້ ຄັນເອົາສະເຫຼັງໄປມັນຊິເປື້ອນ. ຊຸດຜູ້ຍິງບໍ່ນີ້? ຜູ້ຊາຍກໍມີບໍ່? ຊຸດລະ 35,000 ກີບ ຂອງຜູ້ຊາຍກໍມີ ຊຸດເດັກນ້ອຍ. ອັນນີ້ເປັນໂສ້ງລາຍຊ້າງ ເດັກນ້ອຍປະມານ 8 ປີ. ຜູ້ຍິງກໍໃສ່ໄດ້ ຜູ້ຊາຍກໍໃສ່ໄດ້. ຊຸດຜູ້ໃຫຍ່ເດ້ ຜູ້ໄວລຸ້ນນະ. ໄວລຸ້ນບໍ່ມີເດ້. ອ້າວ ເບິດແລ້ວບໍ່ ຊຸດລຸ້ນຂ້ອຍ ຊຸດຊ້າງ ຊຸດເສື້ອແຂນຍອກແຂນຍາວນະ ຄືຫຼາຍຢູ່ແຕ່ເກົ່າ. ເອີ ເສື້ອນຸ່ງທຳງານນະມີຢູ່ດອກນະ ຊຸດພໍດີເດັກນ້ອຍຫັ້ນ. ໃຜຊິພາ ມີແຕ່ເດັກນ້ອຍ 9 ປີ ມັນເຫຼືອ ມັນຄ້າງເດ້ຊະ ແຕ່ເກົ່າກໍລົງມັນຄົບຢູ່ດອກ ແລ້ວມັນຄ້າງ. ຕົກລົງວ່າມີແຕ່ຊຸດເດັກນ້ອຍນະບໍ່ດຽວນີ້? ຢາກໄດ້ຊຸດແບບໃດແດ່ ໃນເສື້ອແບບນີ້ໄດ້ບໍ່? ເສື້ອຄົນໃຫຍ່ແຮງ ອັນນີ້ XL ພຸ້ນນະມະນີ້ ເສື້ອຜູ້ຊາຍ ງາມເດ້ ເສື້ອຜູ້ຊາຍລຸ້ນນີ້ ເບິ່ງເນາະ. ອັນນີ້ເສື້ອ X ເດ້ຊະ. ວ່າໂຕເທົ່າໃດຄືງາມແທ້ນີ້? ຊຸດລະ 85,000. ຊຸດເດັກສ່ຳມັນລູກຊາຍເຮົານະ. ມີຫຼາຍຊຸດຢູ່ເດ້. ມັນ ຄ້າງເຄື່ອງກໍໄດ້. ນັ້ນຊຸດຜູ້ໃຫຍ່ບໍ່ນະ? ນັ້ນເປັນເສື້ອແຍງເດັກນ້ອຍ. ແມ່ນ ນີ້ເປັນເສື້ອຄຸມຜູ້ໃຫຍ່ ໂຕລະ 55,000. ເສື້ອຜູ້ເຖົ້າຫັ້ນນະ. ຢາກໄດ້ແບບເສື້ອທຳງານນີ້ບໍ່? ເສື້ອໄວລຸ້ນ. ເສື້ອໄວລຸ້ນບໍ່ມີ. ເອົ້າ ແຕ່ເກົ່າຄືຂາຍຫຼາຍແທ້? ມັນເບິດ. ໂອ້ ບໍ່ໄດ້ລົງ. ໂອ້ຍເນາະ ມີແຕ່ເສື້ອຜູ້ເຖົ້າກັບເສື້ອອັນ ໜ້າເສື້ອແບບນີ້ເດ້ ບໍ່ມັກບໍ່? ໜ້າຊື້ໄປໃຫ້ບ່າວນະ ນຸ່ງສະບາຍເດ້. ງາມຫັ້ນແຫຼະເສື້ອລຸ້ນນີ້ ນຸ່ງທຳງານກໍໄດ້ ນຸ່ງໄປຫຼິ້ນກໍໄດ້ເນາະ. ແມ່ນ. ໂຕເທົ່າໃດເສື້ອແບບນີ້? ໂຕລະ 35,000 ກີບ. ເຄື່ອງມືໜຶ່ງໄດ໋ນີ້ນະ. ມືໜຶ່ງຫັ້ນ ນະ ເປັນຊົງບັອກຊົງບັອກເຊີກໍມີ ຊົງກິລາ. ມີຫຼາຍບໍ່ຊຸດແບບນີ້ນະ? ຍັງຫຼາຍຢູ່ດອກ. ສິ້ນກໍມີ. ແມ່ນ ສິ້ນແຕ້ມກໍມີ. ອັນນີ້ສິ້ນໄໝນີ້. ໂຕເທົ່າໃດສິ້ນໄໝ? ຄືລະ 280,000. ເຄື່ອງຄ້າງສະຕັອກກໍຫຼາຍຢູ່ຊັ້ນເນາະ. ຫຼາຍຫັ້ນລະ ບໍ່ໄດ້ໄປຂາຍ ບໍ່ມີລົດ. ນະ ເສື້ອມັນ ອັນນີ້ເນາະ ເສື້ອໄວລຸ້ນນະ. ແມ່ນ ໃສ່ໄດ້ອັນນີ້ນະ. ງາມຫັ້ນແຫຼະ. 35,000. ອອກທີ່ມັນຍັງຂະໜົມນະ. ນະ ເສື້ອນຸ່ງທຳງານນີ້. ເຮັດແບບນັ້ນຈັ່ງເຫ່ຍນະ. ໄດ້ມາ ເອົາ ມັນເກັບໄດ້ຢູ່ນະ. ໝາຍາດກິນບໍ່ເຊະ. ໂອ້ຍ ໄປຖືໄປແລ້ວຈັ່ງໃຫ້ມັນເຫ່ຍ. ເບິດແລ້ວບໍ່? ເກັບເອົາ. ຢ່າເຮັດ ມັນຖືກຂີ້ດິນລະລຸງເປື້ອນນະ. ຖິ້ມ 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 ບໍ່ເອົາຢ່າ. ມື້ອື່ນຈັ່ງຊື້ມາໃໝ່. ເກັບໄດ້ຢູ່ນະ ມັນບໍ່ຖືກຂີ້ດິນ. ຖືກແລ້ວ ເກີດພະຍາດເນາະລູກ. ບໍ່ກິນ ໃຫ້ໝາມັນກິນ ຮ້ອງມັນມາກິນ. ບອກມັນໄດ້ໄໝ? ໝາໝີເອີຍ. ມາຖ່າຍເລີຍແມ່. ໂອ້ຍ ລູກກໍໄດ້ພີ່ນ້ອງເອີຍ. ຜູ້ຊາຍກໍມີແບບນີ້. ໂອ້ ສົ່ງຂາດ ສົ່ງໄວລຸ້ນມີຫຼາຍເນາະ ຍີ່ຫໍ້ນີ້. ອັນນີ້ລະມີຫຼາຍແບບນີ້ນະ. ໂອ້ ພໍດີນຸ່ງ 45,000 ກີບ. ພໍດີນຸ່ງສະບາຍ ງາມ ໃໝ່ກວ່າຕະຫຼາດອີກອັນນີ້. ອ້າວ ຂອງມືໜຶ່ງ. ສົ່ງວອມອັນນີ້ບໍ່ມັກບໍ່? ນີ້ ສົ່ງວອມແບບນີ້ແຫຼະ ເຂົາບ່າວລັນນຸ່ງນະ. ຮະ ຜູ້ຊາຍກໍນຸ່ງໄດ້ ໂຕລະ 55,000 ນະ. ມີແຕ່ແບບນີ້ແຫຼະ ເຂົານຸ່ງ ຂາຍດີເດ້ແບບນີ້ນະ ຍາມໜາວ ຍາມຮ້ອນກໍນຸ່ງໄດ້. ນຸ່ງຫຼິ້ນກາງບ້ານກາງເມືອງກໍໄດ້ເນາະ. ແມ່ນ ອັນນີ້ເປັນລຸ້ນບາງ ວອມລຸ້ນບາງ ອັນນີ້ໂຕລະ 35,000. ໂອ້ ໂຕໜາລະ 55. ແມ່ນ. ໂຕບາງລະ 35. ຈ້າ. ໂອ້ ຂ້ອຍຮູ້ແລ້ວ ບາດນີ້ມີຢູ່ເນາະ. ມີ ມີ. ຫັ້ນນະ. ເອົາ ພີ່ນ້ອງເອີຍ ທີ່ຖ່າຍລົງໄປນີ້ກໍບໍ່ແມ່ນຫຍັງດອກ ເພື່ອຢາກໃຫ້ FC ພີ່ນ້ອງໄດ້ເບິ່ງ. ຊື້ໄປໃຫ້ທ່ານໝໍບໍ່? ຄັກອີກນີ້ກໍເນາະ. ແມ່ນ ໂຕລະ 25,000 ກີບ ພໍໄດ້ໃຫ້ລາວໄປ. ເອີ ເອົາໄປຝາກລາວເນາະ. ຫຼາຍເຄື່ອງນະ ມັນຄ້າງສະຕັອກ ບໍ່ໄດ້ໄປຂາຍ. ທີ່ຖ່າຍລົງໄປນີ້ກໍເພື່ອເທື່ອມີຜູ້ຢາກຊື້ໃຫ້ຜູ້ນັ້ນຜູ້ນີ້ ເຮົາກໍຊິໄດ້ສະເໜີເຄື່ອງເຮົາໃຫ້ພີ່ນ້ອງເອີຍ ພໍໄດ້ສະໜັບສະໜູນກັນ ເອົາອາຊີບມາລ້ຽງຄອບຄົວພີ່ນ້ອງເອີຍ. ໂອ້ ໄກ່ມາຂຶ້ນນອນກົກຫວດນີ້ລະ ຂີ້ໃສ່ຕຽງເນາະ ນີ້ເປື້ອນຫຼາຍ ນັ້ນເດ້. ໂຕ ພີ່ນ້ອງເອີຍ. ຮອດເຮືອນຮອດຊານກໍໄດ້. ປັນໃດເຖົ້າ ບັດນີ້ຊິເຮັດກິນເຂົ້າຫຍັງເຖົ້ານະ? ເຮັດກິນກັບຫຍັງເນາະ? ບໍ່ໄດ້ໄປຫາເອີຍ ຄາອົນນະ. ໂອ້ ຢ່າລົງຫຼິ້ນນ້ຳ ປູນກັດເດ້ນີ້ ຂຶ້ນມາໄດ້ໄໝ? ແກນີ້ ເຮີ້ຍ ຈັດການລູກ ເວົ້າບໍ່ຟັງ ຈັດການໂລດ. ຟັງຫຼືບໍ່? ພໍ່ຢາກນ້ຳອີກແລ້ວບໍ່? ໂອ້ ພໍ່ຢາກນ້ຳດຸດັນແທ້ນີ້. ເອົາ ເອົາໄປໃຫ້ພໍ່ອີກ. ມື້ແລງນີ້ຢ້ານຕົກຢູ່ເດີ ຝົນນີ້ພີ່ນ້ອງ. ຫັ້ນເດ້ ມືດມາລະ ມືດທາງບ້ານລຸງໝໍ ຈັກວ່າຝົນຕົກແລ້ວຢູ່ບ້ານລຸງໝໍ. ລຸງຊິໄຖນາແລ້ວເພາະ ໄຖນາແລ້ວບາດ. ຮະ? ໄຖນາແລ້ວ ດຳແລ້ວບາດ. ເອົາເພາະ. ໂອ້ ນ້ຳນ້ອຍແທ້. ບໍ່ອີ່ມບໍ່ດຽວນີ້ ຊ່ຳນີ້ນະ? ນ້ຳນ້ອຍໂພດ. ບອກອີເດຍມາອີກເນາະ. ບອກອີນາງເດຍມາອີກ ແບບນີ້ ຮ້ອນ ຫິວນ້ຳເນາະ. ເຫື່ອອອກຫຼາຍ ຢາກ ໂອ້ຍ. ລຸງໄຖນາກໍຈັກກິນເຂົ້າຫຍັງລາວກໍໄດ້. ໂອ້ຍ ລາວຢາກຊີ້ນແລ້ວ ລາວກໍດີ ມີເວລາກ່ອນ ທຳງານ ລໍສິ້ນເດືອນກ່ອນ ໂອ້ຍ. ສິ້ນເດືອນກ່ອນ ຈັ່ງເອົາເງິນເດືອນມາຊື້ສູ່ກິນດອກ ພໍໄດ້ກິນໄດ້ຫຍ້ຳ ອົດເອົາ. ເອີຍ ອີຫຼ້າເວົ້ານະ ຢ່າລົງຫຼິ້ນນ້ຳ ເວົ້າໃຫ້ຟັງຄວາມພໍ່. ຫັ້ນ ໂອ້ ເຫັນບໍ່ ນ້ຳເປື້ອນນີ້. ນີ້ລະພີ່ນ້ອງ ໄອ້ໜອງ ອັນນີ້ກໍໜອງເຮົາກອຍປູນເຮັດນັ້ນເຮັດນີ້ ເຮົາລະບໍ່ໄດ້ຖົມ. ກິນນ້ຳຈັ່ງໃດມັນເບິດ ເອົາໄປເອົາມາໃໝ່ໄປ. ເຮີ້ຍ ເອົານ້ຳມາໃຫ້ລູກໃໝ່ແດ່ ພໍ່ກໍຍັງບໍ່ອີ່ມຊ້ຳ. ເປັນຫຍັງພໍ່? ອໍ ເອົານ້ຳມາໃຫ້ພໍ່ໃໝ່ເດີເຮີ້ຍ. ໂອ້ ນີ້ເຮືອນເຮົາກໍໃກ້ກັນ ອັນນັ້ນເຮືອນບ່າວໂອລິ Channel ຫຼັງນີ້ເຮືອນບ່າວບອດ Channel ອັນນີ້ກໍໄດ້ ຕັ້ງຕິດກັນເລີຍ ໃກ້ກັນ ເດີ່ນເຮືອນດຽວກັນ ອ້າຍກັບນ້ອງ ພີ່ນ້ອງເອີຍ. ຮະ? ອ້າຍອີຫຼ້າຢູ່ໃນ ອີຫຼ້າ ມານີ້ ພໍ່ຊິຖ່າຍຄລິບອີຫຼ້ານີ້ ມານຳແມ່. ຫາ ພໍ່ຊິຖາມນີ້ ອີຫຼ້ານອນແລ້ວມື້ນີ້? ມາແລງ ມາແລງຈັ່ງນອນນະ. ມາແລງຈັ່ງນອນ? ເອີ. ໂດຍ ລະວະ? ໂດຍ. ແລ້ວອີຫຼ້າກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າແລ້ວ? ໂດຍ ລະວະ? ໂດຍ. ເປັນໃດ ອີຫຼ້າຄືບໍ່ອາບນ້ຳ ມຸມແມວແທ້? ໃຜບໍ່ອາບໃຫ້? ໂດຍ. ໃຜບໍ່ອາບໃຫ້? ແມ່ ແມ່. ແມ່. ອີຫຼ້າອາບເອງບໍ່ເປັນບໍ່? ເປັນ. ຈັກປີແລ້ວອີຫຼ້ານະ? 10 ເດືອນ. 10 ເດືອນ? ເວົ້າໄປ. 4 ປີແລ້ວຫວາ? 4 ປີ. 3 ປີປາຍ ເກືອບສີ່. ໂອ້ຍ ເຂີນໂຄສະນາ. ອີຫຼ້າຊື່ແນວໃດນີ້? ຮະ? ຊື່ແນວໃດອີຫຼ້ານະ? ເບິ່ງມັນຊິລົ້ມນະ. ເດຍ. ຮະ? ຊື່ເດຍ. ຊື່ເດຍ. ຄືນ້ອຍແທ້ຊະ. ຫຍອກເພິ່ນພີ່ນ້ອງເອີຍ. ເອົາ ພີ່ນ້ອງ ທາງບ່າວບອດກໍຊິໄດ້ຂໍຈົບຄລິບລົງແລ້ວເດີພີ່ນ້ອງ. ມາແຕ່ຖ່າຍຄລິບ ກໍເຮົາກໍຖ່າຍຄອບຄົວໃຫ້ພີ່ນ້ອງ FC ໄດ້ເບິ່ງໄດ້ຊົມ ແລ້ວກໍຖ່າຍທຸລະກິດຂອງເມຍເນາະ. ເມຍກໍໄດ້ຂາຍເຄື່ອງຂາຍເສື້ອຜ້າ ພໍໄດ້ຈຸນເຈືອຄອບຄົວຍາມແລ້ງກໍໄດ້ພີ່ນ້ອງເອີຍ. ຍາມຝົນນີ້ກໍບໍ່ໄດ້ໄປ ລະຢຸດເລີຍ ລາວກໍໄດ້ໄປແຕ່ຜົວ ຜົວໄປທຳງານ ຖ່າຍຄລິບເນາະ. ເຮືອນຊານກໍໄດ້ ອັນນີ້ຫ້ອງນ້ຳກໍຕິດເຮືອນເຮົາກໍໄດ້ ຍັງບໍ່ໄດ້ສາບດອກ ມີອັນເທິນມີຮອນຕໍ່ໄປພຸ້ນລະ. ໂອເຄ ບາດນີ້ ຄລິບນີ້ຊິໄດ້ຂໍກ່າວຄຳວ່າສະບາຍດີ. ຜິດພາດປະການໃດກໍຂໍໂທດຂໍອະໄພນຳເດີພີ່ນ້ອງເນາະ. ຄອມເມັນຕິຊົມກັນເຂົ້າມາໄດ້ພີ່ນ້ອງເອີຍ ເພື່ອເອົາມາປັບປຸງເຮັດຄລິບໜ້າໃຫ້ດີກວ່າເກົ່າເນາະ. ຈັ່ງໃດກໍຢູ່ດີມີແຮງເດີ FC ເບິດສູ່ຄູ່ສູ່ຄົນເນາະລູກ. ຂໍໃຫ້ທຸກທ່ານເຂົ້າມາເບິ່ງມາຊົມຄລິບຂອງບ່າວບອດລະສຸກກາຍສະບາຍໃຈເບິດສູ່ຄູ່ສູ່ຄົນ. ຂໍໃຫ້ທຸກທ່ານເດີນທາງໄປໃສມາໃສກໍປອດໄພເດີເນາະ ຢູ່ດີມີແຮງ ບາຍບາຍ ບາຍບາຍ ສະບາຍດີ ສະບາຍດີນະແມ່ ສະບາຍດີ ນີ້ລູກສາວກໍໄດ້ເນາະ ງິ້ວຕິດໜ້າຕິດຕາແມ່ເພິ່ນແກ້ງິ້ວ ພີ່ນ້ອງເອີຍ.